ສະບາຍດີ. ເອົາ ມື້ນີ້ເຮົາມາຄຳນວນການລົບເລກເນາະ ລະຫວ່າງເອົາຈຳນວນໜ້ອຍລົບຈຳນວນຫຼາຍ ວ່າເຮົາຊິລົບກັນແນວໃດ. ເອົາ ມາເບິ່ງກັນເດີ ຕົວຢ່າງວ່າ 12 ລົບ 18 ຊິເທົ່າເທົ່າໃດເນາະ. ວິທີການລົບງ່າຍໆເນາະ ເວລາເຮົາຕັ້ງລົບຫັ້ນ ແມ່ນໃຫ້ເອົາເລກຫຼາຍລົບເລກນ້ອຍເນາະ. ເວລາເຮົາຕັ້ງ ແມ່ນໃຫ້ເອົາ 18 ມາລົບ 12 ແບບນີ້ເນາະ. ບໍ່ໃຫ້ຕັ້ງ 12 ລົບ 18 ເນາະ ຕ້ອງເອົາເລກຫຼາຍມາລົບເລກນ້ອຍ. ຕົວຢ່າງວ່າ 8 ລົບ 2 ເຫຼືອ 6 1 ລົບ 1 ເທົ່າ 0 ເນາະ ອອກ 6 ສະແດງວ່າອອກ 6 ແຕ່ວ່າຄຳຕອບຕ້ອງໃສ່ເຄື່ອງໝາຍລົບນີ້ເນາະ ອອກຢູ່ລົບ 6 ເນາະ. ແຕ່ວ່າເວລາເຮົາຕັ້ງລົບ ແມ່ນເອົາເລກຫຼາຍລົບເລກນ້ອຍ ແລະ ໃຫ້ຈື່ໄວ້ວ່າຄຳຕອບຕ້ອງໃສ່ເຄື່ອງໝາຍລົບເນາະ. ສຳລັບຈຳນວນໜ້ອຍລົບຈຳນວນຫຼາຍເນາະ ແມ່ນອອກເຄື່ອງໝາຍລົບ. ແຕ່ວ່າເວລາເຮົາຕັ້ງຫາ ຕັ້ງລົບ ຫຼືວ່າຕັ້ງຄິດໄລ່ຫັ້ນ ແມ່ນເອົາເລກຫຼາຍລົບເລກນ້ອຍເນາະ. ຕົວຢ່າງວ່າ 25 ລົບ 36 ເອົາ ຊິເທົ່າເທົ່າໃດເນາະ. ເວລາເຮົາຕັ້ງລົບເລກ ກໍເອົາ 36 ໄດ້ຂຶ້ນກ່ອນ ເພາະວ່າ 36 ມັນຫຼາຍ ເປັນ 36 ມາລົບໃຫ້ 25 ເວລາເຮົາຕັ້ງ 6 ລົບ 5 ເຫຼືອ 1 3 ລົບ 2 ເຫຼືອ 1 ອອກ 11 ແຕ່ວ່າຕ້ອງໃສ່ເຄື່ອງໝາຍລົບ ເປັນລົບ 11 ເນາະ. ອັນນີ້ແມ່ນການຄຳນວນງ່າຍໆແນວນັ້ນ.